ະບາຍດີ. ມື້ນີ້ພໍ່ຄ້າຈະມາສອນການໃຊ້ງານມຸງໃສ່ກຸ້ງໃສ່ປາເນາະ. ໂຕນີ້ແປດຮູ ລາຄາ 50 ພັນເນາະ ໂຕນີ້ ລາຄາສົ່ງ ລາຄາໂຮງງານເດ້ໂຕນີ້. ໂຕນີ້ຫົກຮູເນາະ ຫົກຮູ 45 ພັນ. ດຽວພໍ່ຄ້າຈະມາສອນການປະສົມຫົວອາຫານ ແລ້ວກະການໃສ່ເນາະ. ຫົວອາຫານທີ່ພໍ່ຄ້າໃຊ້ແມ່ນຫົວອາຫານປາດຸກເນາະ. ໂຕນີ້ເອົາຫົວອາຫານປາດຸກປົນນ້ຳໜ້ອຍໜຶ່ງເນາະ ແລ້ວກະເອົາເຂົ້າສຸກເນາະ ເຂົ້າສຸກລົງໄປເລີຍ. ໃສ່ນ້ຳເນາະ ໃສ່ນ້ຳໜ້ອຍໜຶ່ງ. ໂຕນີ້ແລ້ວເຮົາກະແຊ່ໄວ້ປະມານ 5 ນາທີເນາະ ແຊ່ໄວ້ປະມານ 5 ນາທີ ຄົນໃຫ້ມັນເຂົ້າກັນ. ແຊ່ປະມານ 5 ນາທີ ໂຕນີ້ມັນຈະເປື່ອຍເນາະ ມັນຈະປັ້ນເປັນກ້ອນໄດ້ ເພາະວ່າຕອນໃສ່ເຮົາຕ້ອງໄດ້ປັ້ນໃຫ້ເປັນກ້ອນ ແລ້ວກະໃສ່ຢູ່ໃນກາງມຸງເນາະ ໂຕນີ້. ໂຕນີ້ເຮົາແຊ່ໄວ້ 5 ນາທີຜ່ານໄປແລ້ວເນາະ. ບາດນີ້ໂຕນີ້ມັນຈະປັ້ນເປັນກ້ອນໄດ້ແລ້ວເນາະ. ດຽວພໍ່ຄ້າຈະໃສ່ໃຫ້ເບິ່ງເນາະ. ເອົາມາປະໄວ້ຢູ່ກາງມຸງເລີຍເນາະ ໂຕນີ້ ປັ້ນເປັນກ້ອນແລ້ວປະໄວ້ກາງມຸງເລີຍ ແບບນີ້ເນາະ. ປັ້ນເປັນກ້ອນມາປະໄວ້ກາງມຸງເລີຍ. ລົງນ້ຳໄດ້ເລີຍເນາະນີ້ເນາະ. ດຽວພໍ່ຄ້າຈະເອົາໄປລົງໃຫ້ເບິ່ງ. ຢູ່ນ້ຳນີ້ໃສ່ປະມານພຽງຫົວເຂົ່າ ຫຼືວ່າພຽງຫົວເຂົ່ານີ້ກໍໄດ້ເນາະ. ສ່ຳນີ້ກໍໄດ້ແລ້ວເນາະ. ໃສ່ລົງໄປມັນກໍພໍຈົມນ້ຳນີ້ກໍໄດ້ລະ ຫຼືວ່າໃສ່ເລິກກໍໄດ້ ໃສ່ຕື້ນກໍໄດ້ເນາະ ໂຕນີ້. ດຽວພໍ່ຄ້າຈະເລັ່ງໃສ່ໃຫ້ມັນແລ້ວເນາະ. ພໍ່ຄ້າມີຢູ່ 20 ອັນເນາະ. ດຽວມື້ອື່ນເຮົາມາຕິດຕາມເບິ່ງນຳກັນເນາະວ່າພໍ່ຄ້າຈະໄດ້ຫຼາຍປານໃດເນາະ. ສະບາຍດີ ເຊົ້າແລ້ວເນາະ ກະຊິລົງໄປຢາມມຸງໃສ່ກຸ້ງໃສ່ປາ ໃສ່ໄວ້ມື້ວານເນາະ. ມື້ນີ້ດຽວຊິເລີ່ມຢາມ ຕິດຕາມກັນເບິ່ງນຳກັນເນາະ ຊິໄດ້ຫຼາຍປານໃດ. ໂຄດຫຼາຍເລີຍ ເບິ່ງນຳກັນເນາະ ໂຄດຫຼາຍເລີຍ ຫຼັງແລກເນາະ. ມາເບິ່ງໃກ້ໆເດີ ນີ້ໆ ຫຼັງແລກເນາະ ເຕັມອັນເນີ້ຍເນາະ ໂຄດຫຼາຍເລີຍເນາະ ແຕ່ໂຕໃຫຍ່ເນາະ ເຕັມເລີຍຫຼັງແລກນະ. ພາບໃຫ້ເບິ່ງເດີ. ເຕັມເລີຍເນາະ ຫຼັງແລກ ໂຄດຫຼາຍເລີຍ. ມີ 20 ປາຍຫຼັງເນາະ ທີ່ຢາມໄປ ຄືຊິໄດ້ຫຼາຍຢູ່. ໝາຍນີ້ມັນກຸ້ງຫຼາຍ ໝາຍນີ້ ແຕ່ວ່າພວກປາຊິວປານັ້ນຈະບໍ່ມີປານໃດ ບໍ່ມີປາຊິວ ບໍ່ມີປານັ້ນເນາະ. ຖ້າມີປາຊິວປາຂາວໃສ່ນັ້ນຄັກເນາະ ຖ້າມີປາຊິວປາຂາວ. ນີ້ ຫຼາຍເຕີບ ຫຼັງແລກເດີນີ້ເດີ ກວດຊາກ ຫຼັງແລກນີ້ນະ ຈະຢາມ 20 ປາຍຫຼັງນີ້ ພໍກິນເນາະ ຫຼາຍຄົວເຮືອນພໍກິນເນາະ. ກົດໄປຫຼັງແລກ. ໄປຫຍັງວະ ຫຼັງສອງກໍໂຄດຫຼາຍເນາະ. ໂຕນີ້ຄືຫຼັງທີສອງ ປາບູເນາະ ນະ ເບິ່ງໃກ້ໆ ເຕັມເລີຍເນາະ ຫຼັງນີ້ກະ ແຕ່ກຸ້ງໂຕໃຫຍ່ເນາະ ກໍພໍນິ້ວກ້ອຍເນາະ ກຸ້ງເນາະ ກຸ້ງໂຄດໃຫຍ່ເລີຍ. ດຽວພາໄປເບິ່ງ ເຂົ້າໝົດເນາະ ຖ້າມີໂຕອ້ຽນໂຕນີ້ແຮ່ງເຂົ້າດີນີ້ນະ. ກຸ້ງເກືອບທໍ່ນິ້ວກ້ອຍເນາະ ໂຄດໃຫຍ່. ກຸ້ງເນາະນີ້ນະ ໂຕໂຄດໃຫຍ່ເລີຍ. ມັນຊິເອົາໄປຕ້ອນນັ້ນ ເອື້ອຍອ້າຍເນາະ ມື້ນີ້ເນາະ. ບອກເພິ່ນກຽມຜັກໄວ້ແຕ່ວານນີ້ແຫຼະ ວ່າຊິໄປຕ້ອນເພິ່ນ. ໄດ້ຫຼາຍເນາະມື້ນີ້ເນາະ ຄືສົມຄວນຢູ່. ສອງຫຼັງ ອັນນີ້ຜົນງານສອງຫຼັງເນາະ. ເຮົາມີ 20 ປາຍອັນເນາະ ຄືຊິຫຼາຍເຕີບເນາະ. ໃຫຍ່ເນາະພີ່ນ້ອງ ກຸ້ງໂຕບັກໃຫຍ່ໆ. ຕິດຕາມເດີ ດຽວເຮົາມີ 20 ປາຍອັນ. ສອງຫຼັງແລ້ວ ຜ່ານໄປ. ໝົດແລ້ວ ໜັກເລີຍ ຍ່າງກໍບໍ່ໄດ້. ດຽວມາແກະເບິ່ງເນາະ ໄດ້ຫຼາຍ ໄດ້ຫຼາຍເຕີບ. ໂຄດໜັກ. ທີ່ເຮົາຢາມສອງອັນເນາະ ຊິເລາະຢາມມາໝົດລະ ໄດ້ຫຼາຍເຕີບ. ມາເລີ່ມແກະເລີຍ. ອໍ ຫຼາຍເນາະ ຫຼາຍ ຫຼາຍ. ບ່ອນໃດມີປາມີກຸ້ງຫຼາຍ ເຂົ້າດີເນາະ. ບ່ອນໃດມີປາມີກຸ້ງມີອຽນເນາະ ໃຊ້ດີໂຕນີ້ນະ. ນີ້ ອັນທີສາມ ມາແລ້ວ ອັນທີສາມ. ຂາຍຜັກກຸ້ງເນາະ ເທຕົວນີ້ລົງກ່ອນ ໃສ່ເຕັມ. ຫຼາຍ ຫຼາຍ ຫຼາຍ. ກາງສາມເລີຍເນາະມື້ນີ້. ຫຼາຍເນາະ. ອັນທີສີ່. ໂອ້ ເຕັມ. ລົ້ນ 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 ລົ້ນ. ສີ່ອັນກໍລົ້ນສາມແລ້ວເນາະ. ອັນທີຫ້າເນາະ ໂຕນີ້ ຫຼາຍຢູ່ ຫຼາຍຢູ່. ຂ່ມັນສຸກ. ເນາະ ໂອ້ ຫຼາຍ ຫຼາຍກຸ້ງ ແຕ່ກຸ້ງນະຕົວນີ້. ຫຼາຍ ຫຼາຍ ຫຼາຍເກີນ ຫຼາຍເກີນ. ທີ່ເຊັກບໍ່ຜ່ານເນາະ ເລີຍເອົາມາໃສ່ເນາະ. ຕົວໃດທີ່ຮ້ານເຮົາເຊັກບໍ່ຜ່ານ ເຮົາກໍບໍ່ຂາຍໃຫ້ລູກຄ້າເນາະ ເອົາມາໃສ່ເອງ ຕົວໃດບໍ່ຜ່ານ. ປາບູເນາະ ຕົວບັກໃຫຍ່ເນາະ ກິນກຸ້ງເຕັມທ້ອງເນາະ ປາບູນີ້ກະສຸດຫຼາຍ ສຸດຫຼາຍ. ດຽວເຮົາຊິໃສ່ສາມໃຫຍ່ໃຫ້ເບິ່ງເນາະ ຈັກໜ້ອຍມັນຊິໄດ້ຫຼາຍສ່ຳໃດ. ຫົກຫຼັງນີ້ ກຸ້ງໂຕງາມພີ່ນ້ອງເອີຍ ສະອອນກຸ້ງງາມໆເນາະ. ແຕ່ພໍ່ຄ້າກໍບໍ່ຢາກກິນປານໃດເນາະ ທຳມະດາເນາະ ກິນຫຼາຍແລ້ວເບື່ອແລ້ວ. ປາດໂທ້ ໂຄດຫຼາຍພີ່ນ້ອງເອີຍ ກາຍຄຸ້ມເນາະພີ່ນ້ອງເນາະ. ໃສ່ເທື່ອດຽວເດ້ນີ້ນະ ໃສ່ກາງຕອນແລງ ແລ້ວມາຢາມກາງຄືນ ຢາມຕອນເຊົ້າເນາະ. ໂຕນີ້ບໍ່ໄດ້ຢາມກາງຄືນ ຢາມຕອນເຊົ້າເນາະ ນີ້. ໃຫຍ່ຫຼາຍ ໃຫຍ່ຫຼາຍພີ່ນ້ອງ. ຊິໄດ້ຂາຍແລ້ວເດ້ພີ່ນ້ອງ ມື້ນີ້ນະ ບໍ່ແມ່ນຈະໄປກິນແລ້ວນີ້ນະ ຊິໄດ້ຂາຍ ໄດ້ຫຼາຍເງິນນີ້. ພີ່ນ້ອງເບິ່ງດູ ມາຫຼາຍນະພີ່ນ້ອງ ເຕັມຝ່າມືພີ່ນ້ອງ ຫຼາຍ ຫຼາຍ ຫຼາຍ. ເກັບເອົາເລີຍນີ້ນະ ຫຼາຍແຮງເນາະພີ່ນ້ອງ. ພຸ້ນ ປາ ນີ້ປາບູກໍໄດ້ ສີໃຫຍ່ເດ້ພີ່ນ້ອງ ໂຕນີ້ນະ ຫຼາຍແທ້ຫຼາຍວ່າ. ອັນນີ້ແມ່ນກຸສີໃຫຍ່ແລ້ວເດ້ ໃສ່ສາມສີ່ອັນເນາະ ເຕັມສາມເນາະ ປ່ຽນອອກໝົດ ປ່ຽນມາໃສ່ກຸເນາະ. ຈັກໝົດຫຼືບໍ່ໝົດເນາະ ໃສ່ມືດໂຄດຈື່ບໍ່ໄດ້ເລີຍ ເດົາເອົາເລີຍນີ້ ຈັກຢາມໝົດຫຼືຍັງ ເດົາຢ່າງດຽວນີ້ນະ. ໂອ້ ປາບູນະພີ່ນ້ອງ ໜອງນີ້ມັນມີປາບູຫຼາຍພີ່ນ້ອງ. ປາດ ເຫຼືອກິນພີ່ນ້ອງ ຊິໄດ້ຂາຍພຸ້ນລະ. ວ່າຊິໃສ່ຫຼິ້ນໆຊະດອກ ໃສ່ຫຼິ້ນໆໄປຢາມໝູ່ເພື່ອນຢາມພີ່ນ້ອງນະ ແຕ່ວ່າໃສ່ໄດ້ຫຼາຍປານນີ້ ຫ້ວຍ. ຖ້າໃຜເຫັນຄລິບນີ້ຢູ່ແຖວດົງໂດກນີ້ຂໍໄດ້ເດີ ດຽວຊິໄປປັນໃຫ້. ຫຼາຍອີ່ຫຼີພີ່ນ້ອງເອີຍ ຫຼາຍແຮງ ຫຼາຍແຮງ. ໂຕນີ້ອອກໝົດ ໂຕນີ້ບໍ່ແມ່ນ ໂຕໜຶ່ງອອກໝົດເນາະ ເຫັນປ່ອງຂາດອອກໝົດ. ໂອ້ ເກົ່າແຮງເນາະໂຕນີ້ເນາະ ເກົ່າ 2 ປີລະ ບໍ່ໄດ້ຫຍິບເລີຍ. ຖ້າບໍ່ມີເວລານີ້ເດີ ຂາຍເຄື່ອງຢູ່ ໂດນອອກໝາຍເທື່ອໜຶ່ງ. ແຕ່ວ່າລູກຄ້າຢາກໃຫ້ເຮັດຄລິບເນາະ ວ່າໃສ່ມັນໄດ້ແທ້ບໍ່ ໃສ່ແບບໃດເນາະ ເຮົາກໍອອກມາເຮັດໃຫ້ເບິ່ງເນາະ. ຖືວ່າຄຸ້ມນະລູກຄ້າ ໄດ້ຫຼາຍປານນີ້ ມັນໃສ່ໄດ້ຫຼາຍເທື່ອເນາະ ອັນນີ້ເຮົາໃສ່ແຕ່ເທື່ອດຽວເດ້. ຄັນເຮົາໃສ່ທຸກມື້ທຸກມື້ຫັ້ນ ຍ້າຍໝາຍໄປຕະຫຼອດ ໂອ້ ບໍ່ໃຫ້ວ່າເລີຍພີ່ນ້ອງ. ເປັນອາຊີບໄດ້ເດີພີ່ນ້ອງ ສ່ຳນີ້ນະ ໄປຂາຍຢູ່ຕະຫຼາດນີ້ສົມຄວນເດ້ພີ່ນ້ອງ ໂຕນີ້. ເອົາອັນອົກຊີມາໃສ່ເນາະ ເອົາອົກຊີມາໃສ່ໄປຂາຍ ໄປຂາຍເຮັດກຸ້ງເຕັ້ນນີ້ກໍຖືວ່າສົມຄວນແລ້ວພີ່ນ້ອງ ໃຫຍ່ກຸ້ງນະ. ອັນນີ້ພໍ່ຄ້າມາເຮັດຫຼິ້ນໆເນາະ ແລ້ວກໍຈັກໜ້ອຍເມືອແລ້ວກໍຊິໄປຢາຍໃຫ້ໝູ່ໃຫ້ອ້າຍໃຫ້ນ້ອງເນາະ ພີ່ນ້ອງ. ຫຼາຍສຸດພີ່ນ້ອງ. ອັນນີ້ລ້ຽງໄວ້ດົນເຕີບເລີຍນີ້ ບໍ່ໄດ້ ດ້ມາລ່າຢູ່ໝາຍນີ້ເດືອນໜຶ່ງ ບໍ່ມີເວລາເລີຍ. ຊ່ວງນີ້ພີ່ນ້ອງຊື້ເຄື່ອງຫຼາຍເນາະ ຂາຍເຄື່ອງ ບໍ່ມີເວລາອອກໝາຍເລີຍດຽວນີ້ນະ. ຖ່ານປະມານ ໂອ້ ໃກ້ຊິໝົດແລ້ວພີ່ນ້ອງ ອີກບໍ່ຫຼາຍແລ້ວ. ຫອຍເຂົ້າມາໄດ້ຈັ່ງໃດ? ເຕັມເລີຍເນາະ ທັງປາທັງກຸ້ງເນາະ ເຕັມເລີຍແມ່. ເອີຍ ຕາຍລະ. ເຕັມພີ່ນ້ອງ ຫຼາຍອີ່ຫຼີ ຫຼາຍອີ່ຫຼີ. ຜູ້ໃດຢາກໄດ້ກະຖາຫາກິນນຳນ້ຳນີ້ ຫຼືວ່າກະຖາໄປລົມຜູ້ສາວເນາະ ສາວນ້ອຍຊະນີ້ ທັກເຂົ້າມາເດີ ຄອມເມັນເຂົ້າມາ ດຽວພໍ່ຄ້າຊິບອກອີກບາດໜຶ່ງເນາະ. ໝານອີ່ຫຼີເດີກະຖາພໍ່ຄ້ານີ້ນະ. ເອີ ຕາຍອີ່ຫຼີເດ້ພີ່ນ້ອງ. ກຸ້ງໂຕບັກໃຫຍ່ພີ່ນ້ອງ. ອັນນີ້ຫຼາຍແຮງພີ່ນ້ອງ ຫຼາຍແຮງໂຕນີ້ນະ. ປາ ເຕັມເລີຍພີ່ນ້ອງ ຫຼາຍອີ່ຫຼີ. ໂຕນີ້ໜ້າຈະໃສ່ຢູ່ແຈພຸ້ນເນາະ ໃສ່ບໍ່ນ້ຳເລິກໂຕນີ້ນະ. ຫຼາຍແຮງ ຫຼາຍແຮງ. ໂອ້ ອັນໜຶ່ງກໍໄດ້ຮອດຖ້ວຍພຸ້ນເນາະພີ່ນ້ອງ. ຄັນວ່າເຮັດຈານກໍໄດ້ສອງຈານພຸ້ນເນາະ ເຮັດກ້ອຍໄດ້ສອງຈານພຸ້ນແຫຼະ ອັນໜຶ່ງນະ. ອັນນີ້ມັນຕ້ອງໃສ່ສູດເດ້ພີ່ນ້ອງ ມີກະຖາເດ້ ຕ້ອງໃສ່ກະຖາຢ່າງລະອຽດເດ້ໂຕນີ້ນະ. ໃຜຢາກໄດ້ກະຖາ ໃຜເຫັນຄລິບກໍຄອມເມັນເຂົ້າມາເດີ. ໄປໃສ່ນີ້ບໍ່ມີພາດເນາະ ກະຖາພໍ່ຄ້ານະ. ພຸ້ນ ໂຄດຫຼາຍພີ່ນ້ອງ. ຫອຍຈູບນີ້ກໍພໍຕົ້ມແລ້ວເນາະ ຕອນນີ້ເນາະ. ຫອຍກິນຫຍ້າບໍ່ນີ້ ເອີ້ນຫອຍຫຍັງ? ສຸດທ້າຍ ນ້ອຍສຸດໝໍ້ນີ້ ຕົວຜູ້ຕົວດຽວ. ພີ່ນ້ອງ ເຕັມເລີຍ. ກຸສີນີ້ນະ ກຸສີໃຫຍ່ເດ້. ເຫັນເຂົາຂາຍຢູ່ຕະຫຼາດເນາະ ກ່ອງນ້ອຍໆເນາະ ກ່ອງນ້ອຍໆ ກ່ອງນ້ອຍໆ 10 ພັນເນາະ ເຫັນເຂົາຂາຍ. ແລ້ວພໍ່ຄ້າຊິຖອກໃສ່ຊາມໃຫ້ເບິ່ງເນາະ ໃຫ້ເບິ່ງນຳກັນວ່າຫຼາຍປານໃດເນາະ. ເດ້ພີ່ນ້ອງ ຖອກແຕ່ຄຸມາໃສ່ຊາມແລ້ວເນາະ ຄຸມາຫຼາຍເນາະພີ່ນ້ອງ ເບິ່ງດູ. ອັນນີ້ໜາ ບັກໜາໆ ເດ້ພີ່ນ້ອງ ເບິ່ງຄືນ້ອຍໆເນາະ ໜາເດ້ ປັກມືເນາະ ຈົກບໍ່ໄດ້ ບໍ່ຖືກກັບກຸ້ງປານໃດເນາະ. ນີ້ ມັນຕ້ອງໄດ້ໃສ່ກະຖາເດ້ພີ່ນ້ອງ ໄປຫາກິນນະພີ່ນ້ອງ ຈັກໝານຄືພໍ່ຄ້ານະພີ່ນ້ອງ. ອັນນີ້ແມ່ນຂອງແທ້ເນາະ ຫຼາຍເດ້ພີ່ນ້ອງ ເບິ່ງທາງລຸ່ມນີ້ ນີ້ ອັນນີ້ຊາມໃຫຍ່ໆເດ້ ນີ້ ຝ່າມືພໍ່ຄ້າສ່ຳນີ້ເດ້ ຫຼາຍໂຕນີ້ນະ. ນີ້ ພວກເຮົາໃສ່ໂຕນີ້ເນາະ ໃສ່ມຸງ ໃສ່ກຸ້ງ ໃສ່ປາເນາະ ແລ້ວກໍອາຫານກໍຕາມອັນທີ່ພໍ່ຄ້າໄດ້ບອກໄປເນາະ ພໍ່ຄ້າໄດ້ປະສົມໃຫ້ເບິ່ງມື້ວານ ເອົາໄປໃສ່ເນາະ. ຮັບປະກັນເນາະວ່າຖ້າມີໝາຍ ໝາຍແລ້ວມີກຸ້ງມີປາ ມີພວກປາຊິວ ປາຂາວ ປານີ້ເນາະ ໄດ້ເນາະ ໄດ້ທຸກໝາຍເນາະ ໂຕນີ້ໃສ່ດີເນາະ ຈະຖ່າຍຄລິບໃຫ້ເບິ່ງຕະຫຼອດເນາະ. ເອົາ ມື້ນີ້ພໍ່ຄ້າກໍຊິໄດ້ປິດຄລິບສ່ຳນີ້ເດີ ຂອບໃຈ.